ແລ້ວເປັນເສຍອົງຄະເລີຍ ເບື້ອງນີ້ ຂາລີບເບື້ອງນີ້ ແລ້ວກໍຄີງບໍ່ສົມບູນແບບຄືຜູ້ອື່ນຊັ້ນເນາະ. ໄປເຮັດກຳມະກອນໄປບໍ່ໄດ້ ເພິ່ນບໍ່ເອົາ ກໍຈຳເປັນໄດ້ສູ້ເຮັດນີ້ ສູ້ຊີວິດ ໄດ້ເຮັດເຂົາເຮັດໜັງໃນນີ້ ເຮົາກໍໄດ້ເຮັດ. ສະບາຍດີເນາະ ຂ້າພະເຈົ້າຊື່ທ້າວແສງເພັດ ເຮັດອາຊີບໜັງນີ້ແຫຼະ ໄດ້ 14 ປີແລ້ວ. ປັດຈຸບັນຢູ່ບ້ານຫ້ວຍພາຍ ເມືອງແຂວງຫຼວງພະບາງນີ້ແຫຼະ. ຂ້າພະເຈົ້າເນາະ ເກີດມາໃຫຍ່ໜ້ອຍໜຶ່ງເນາະ ຕາມອີ່ແມ່ລົມໃຫ້ຟັງ ແລ້ວເຈັບ ມີນາຍໝໍມາສັກຢາໃຫ້ ແລ້ວເປັນເສຍອົງຄະເລີຍ ເບື້ອງນີ້ ຂາລີບເບື້ອງນີ້ ແລ້ວກໍຄີງບໍ່ສົມບູນແບບຄືຜູ້ອື່ນຊັ້ນເນາະ. ໄປເຮັດກຳມະກອນໄປບໍ່ໄດ້ ເພິ່ນບໍ່ເອົາ ກໍຈຳເປັນໄດ້ສູ້ເຮັດນີ້ ສູ້ຊີວິດ ມີລູກມີເມຍຊັ້ນເດີ ມີເງິນມາໝູນໃນນີ້ແຫຼະ ລ້ຽງຄອບຄົວນີ້ແຫຼະ. ບາງທ່ານເນາະ ສຸຂະພາບເຂົາແຂງແຮງ ຍັງບໍ່ສູ້ຄືເຮົາ ຢາກໃຫ້ຜູ້ອັນມີສຸຂະພາບແຂງແຮງ ລອງສູ້ລອງເບິ່ງແນວນີ້ເນາະ ອາຊີບແນວຍາກໆແນວນີ້ນະ ລອງເບິ່ງເນາະ. ຂ້າພະເຈົ້າຖືວ່າຄົນເສຍອົງຄະແລ້ວຍັງສູ້ຊົນ ທັງໄປຂາຍ ທັງເຮັດໄປ. ງວດທຳອິດຄືວ່າຫັ້ນແຫຼະ ເຮັດດຳຄຸນ້ຳຊີເນາະ ໄດ້ຂາຍ ແລ້ວກໍເຮັດໃຫຍ່ຂຶ້ນ ໃຫຍ່ຂຶ້ນ ເພາະວ່າດຽວນີ້ເມຍກໍນັ່ງຕະຫຼາດເນາະ ຕອນເຊົ້າຕ້ອງໄປ ແລ້ວລູກຄ້າແດ່ ມັນມີບາງເດືອນກໍໄດ້ສົ່ງບໍ່ແກ້ວບໍ ອຸດົມໄຊເນາະ ກໍບໍ່ຫຼາຍ. ຢູ່ຕົວເມືອງກໍສ່ວນຫຼາຍສົ່ງຕະຫຼາດ ອັນຈະໜາໆງາມໆນີ້ແມ່ນເທົ່າໃດກໍບໍ່ພໍ ສົ່ງຕະຫຼາດ. ແລ້ວຈຸດຫຼັກໆເລີຍແມ່ນອ້າຍນີ້ ຖືວ່າຢູ່ບ້ານພັກໂຮງແຮມ ຕາບ່ອນຂີ່ລົດ ອາດຈະຮູ້ ເພາະອ້າຍໄດ້ໃຊ້ລົດຈັກເລາະຂາຍ. ແມ່ນລະ 14 ປີນີ້ ຢ່າງຂາດນີ້ແມ່ນເດືອນໜຶ່ງບໍ່ໄດ້ເລາະໃນເມືອງ. ເຮືອນໃດຮູ້ໝົດ ຫຼັງຄາໃດຮູ້ໝົດ ຈັກອ້າຍເພັດ ເອີ້ນເຂົາ ບາງຄົນກໍຂີ່ລົດເຫັນເນາະ ເອົາ ອ້າຍເພັດຊື້ໜັງແດ່ເດີ ຈອດຂາຍ. ແລ້ວສ່ວນຫຼາຍຂາຍຢູ່ບ້ານພັກໂຮງແຮມ ຫວ່າງບໍ່ມີໂຄວິດ ມ່ວນ ໂອ້ ມ່ວນຫຼາຍເດ້ ເພາະວ່າລົດເຂົາແລ່ນວຽງຈັນເບາະ ສາຍນ້ຳທາ ແລະ ຕະແມ່ນມັນຮູ້ຈັກກັນໝົດ ຊື້ແຕ່ໜັງອ້າຍເພັດໄປກິນ. 4-5 ປີຫຼັງ ຕອນມີໂຄວິດ ຂາຍຍ່ອຍພ້ອມ. ເລີ່ມຕົ້ນເຮົາຊື້ໜັງມາຮອດເຮືອນເນາະ ແລ້ວມີກຳມະກອນສີ່ຄົນມາຢູ່ນຳເຮົາ. ຂັ້ນຕອນທຳອິດ ເຮົາກໍເອົາເອັນອອກກ່ອນ ເອັນອອກແລ້ວກໍເອົາຂົນມັນອອກເນາະ. ຫຼັງຈາກນັ້ນກໍຕັດເປັນເສັ້ນແຫຼະ ຕັດເປັນເສັ້ນຮຽບຮ້ອຍແລ້ວ ຈຶ່ງມາລ້າງສະອາດ ແລ້ວໃສ່ຖັງຢາງເຮົາເຮັດໃຫ້ເຫັນນະ ເອົານ້ຳໃສ່ແລ້ວບົ່ມໄວ້ ບົ່ມໄວ້ກ່ອນໃຫ້ມັນເໝັນເນາະ. ຄັນມັນເໝັນເຮົາປືດຝາຫາກຮູ້ ມັນຫາກອອກສີຂຸ້ນໆນີ້ ເໝັນແລ້ວເນາະ ໂອເຄແລ້ວ ມາລ້າງ ມັນລ້າງສະອາດໂລດ ແລ້ວກໍປຸງເກືອກັບແປ້ງນົວເທົ່ານັ້ນ ບໍ່ມີຫຍັງ ປະສົມຮຽບຮ້ອຍ ແລ້ວມາໃສ່ຖັງຄືເກົ່າ. ໃຫ້ແປ້ງນົວເກືອເປື່ອຍ ເປັນນ້ຳໝົດ ເຂົ້າກັບໜັງນີ້ແຫຼະ. ແລ້ວຕື່ນເຊົ້າມາເຮົາກໍໃສ່ລໍ້ໄປຍູ້ຕາກ ບາງມື້ແດດດີກໍບໍ່ຮອດມື້ເນາະ 11 12 ໂມງ 1 ໂມງ ກູ້ແລ້ວ ກູ້ແລ້ວມາຕັດເປັນຕອນແນວນີ້. ລົງທຶນນີ້ ມັນໄດ້ເຄິ່ງໂຕນເນາະ 10 ປາຍລ້ານ ໜັງມັນແພງດຽວນີ້ 12 ລ້ານເນາະ ຕໍ່ເຄິ່ງໂຕນ ແລ້ວໄດ້ປະມານ ຄັນຂາຍໝົດນີ້ ກຳໄລປະມານ 4 ລ້ານ 12 ລ້ານເນາະ ໄດ້ 4 ລ້ານ ປະມານນັ້ນ. ແລ້ວມາສະເລ່ຍ ມື້ໄດ້ຂາຍບໍ່ໄດ້ຂາຍກໍໄລ່ມື້ 5 ແສນ ອາທິດໜຶ່ງກໍ 3 ລ້ານປາຍເນາະ. ຖ້າຫາກທ່ານໃດເນາະ ສົນໃຈໜັງຍຳເນາະ ກໍສາມາດຕິດຕໍ່ຂ້າພະເຈົ້າໄດ້ ຊື່ທ້າວແສງເພັດ ບ້ານຫ້ວຍພາຍ ເບີໂທ 020 9823 8879 ເຟສບຸກຂ້າພະເຈົ້າຊື່ແສງເພັດ ສຸດາລັດ.